ເລື່ອງມັນມີຢູ່ວ່າຊ່ວງນີ້ນະໄປຕະຫຼອດ ຄົນລຽນຜູ້ນັ້ນຄົນລຽນຜູ້ນີ້ທຸກຄົນ ກິນຂອງກິນສາລະພັດເນາະ ກິນຫຼາຍແຊບ ແລະມັນເຮັດໃຫ້ແບບໜ້າທ້ອງຊົມນະອອກແຮງນະທຸກຄົນ ດຽວໃຫ້ເບິ່ງ ນີ້ເລີຍ. ແຕ່ວ່າຕອນນີ້ເນາະ ດີໃຈ ດີໃຈແຮງທີ່ວ່າຕົວເອງກະໄດ້ສັ່ງໂຕນີ້ມາກິນເນາະ ເປັນອາຫານເສີມ ແລ້ວກະເປັນດີທັອກເນາະທຸກຄົນ ເປັນໄຟໂຕວີທີ່ແບບວ່າຂັບຂອງເສຍອອກຈາກລຳໄສ້ ແລ້ວກະໄຂມັນສ່ວນເກີນນະ. ໜຶ່ງກ່ອງນີ້ຈະມີຢູ່ 30 ຊອງ ດຽວສົມໆຈະກິນເນາະ ແລ້ວກະຊິມາເບິ່ງວ່າຫຼັງຈາກກິນໝົດແລ້ວ ໜ້າທ້ອງມັນຊິລົງຢູ່ບໍ່ນີ້. ເພາະວ່າເມື່ອກ່ອນກິນຕະຫຼອດນະ ໂຕນີ້ນະ ເປັນຂອງສັກເຊັດໂມ ຂອງເຂົາດີອີ່ຫຼີນະທຸກຄົນ. ຖ້າເວົ້າເລື່ອງອາຫານເສີມ ເລື່ອງອັນນີ້ນະ ນີ້ເລີຍເນາະ ມາດຕະຖານເພິ່ນ ກິນແລ້ວເຫັນຜົນອີ່ຫຼີອີ່ຫຼໍເນາະ ກວ່າສິນຄ້າແບຣນອື່ນນີ້ນະ. ສຳລັບໃນກຸ່ມອາຫານເສີມນີ້ ສົມໆກາລັນຕີໂຕນີ້. ດຽວຊິປະສົມ ໜຶ່ງຊອງມີ 18 ກຳ ປະສົມນ້ຳ 120 ມິລລິລິດ ກໍຄືໃສ່ນ້ຳເຢັນເດີທຸກຄົນ. ນີ້ເລີຍ ສົມໆໃສ່ຂວດຈັ່ງຊີ້ ມັນຊິໄດ້ງ່າຍເນາະ ແບບວ່າເຮົາບໍ່ຕ້ອງຄົນ ຄືເຮົາເທໃສ່ຈອກຫັ້ນນະ. ນີ້ເລີຍ ເຮົາໃສ່ອັນນີ້ແລ້ວເຮົາເຊັກໆ ຮູ້ສຶກວ່າດີ. ປົກກະຕິນະ ສ່ວນໃຫຍ່ແລ້ວເຂົາຈະກິນແບບກ່ອນນອນຈັ່ງຊີ້ນະ ຕື່ນເຊົ້າມາຊິໄດ້ຂັບຖ່າຍໂລ່ງເລີຍ. ແຕ່ວ່າສົມໆມັກກິນຕອນເຊົ້າເນາະ ກິນຕອນເຊົ້າ ເພາະວ່າຢາກຂັບຖ່າຍຍາມມື້ແລງ ຄືມັນກິນໄດ້ຕະຫຼອດ ຍາມໃດກໍກິນ. ລົດຊາດຈະເປັນລົດຊາດຂອງໝາກກີວີນະ. ອັນນີ້ບໍ່ແມ່ນວ່າຣີວິວໂຄສະນາໃຫ້ໃຜເດີ ເພາະວ່າສົມໆກິນມາຕະຫຼອດເນາະ. ຄືໂຕນີ້ມັນເປັນສິນຄ້າທີ່ແບບມາດຕະຖານ ເຜື່ອວ່າຄົນບ້ານເຮົາແບບວ່າມີບັນຫາ ໂຕນີ້ນະຍັງຊ່ອຍແບບວ່າລະບົບອື່ນໆໃນຮ່າງກາຍໄດ້ດີອີກນະທຸກຄົນ ບໍ່ແມ່ນວ່າເປັນດີທັອກຢ່າງດຽວເດ້. ມັນສາມາດເຮັດໃຫ້ເຮົາເນີ້ຍຂັບຖ່າຍອອກສະດວກ ປ້ອງກັນການເກີດເປັນໂລກມະເຮັງລຳໄສ້ໃຫຍ່ໄດ້. ຫຼັງຈາກກິນໝົດແລ້ວ ຢູ່ສັກພັກໜຶ່ງກ່ອນນິດໜຶ່ງເນາະ ດຽວຈະຄ່ອຍກິນນ້ຳຕາມໄປອີກຫຼາຍໆ ຮັບຮອງວ່າມື້ແລງນີ້ເຂົ້າຫ້ອງນ້ຳກະຈາຍແນ່ນອນ. ແຕ່ວ່າມັນບໍ່ໄດ້ເຮັດໃຫ້ຮ່າງກາຍຂອງເຮົາສູນເສຍນ້ຳໃດ໋ທຸກຄົນ. ມັນບໍ່ແມ່ນວ່າຄືໂຕອື່ນວ່າເຮົາກິນແລ້ວເຮົາຊິແບບໂວບເນາະ ເຮົາຊິແບບນ້ຳໃນຜິວ ນ້ຳໃນຮ່າງກາຍເຮົາໝົດອອກໄປນຳກັບການຂັບຖ່າຍ ບໍ່ແມ່ນເດີ. ໂຕນີ້ມັນບໍ່ໄດ້ກ່ຽວເຖິງການທຳລາຍນ້ຳໃນລະບົບຮ່າງກາຍເຮົານະ. ໂຕນີ້ຄືມັນຈະເອົາແຕ່ຂອງເສຍທັງນັ້ນອອກໄປນະ ຂອງເສຍເນາະ ທີ່ມັນສະສົມໃນຮ່າງກາຍຂອງເຮົາອະ ທີ່ມັນບໍ່ດີນະ ມັນຈະເອົາອອກໃຫ້ໝົດເລີຍໂຕນີ້. ດຽວກໍຍັງຊິບໍ່ລົງຄລິບນີ້ ດຽວຊິກັກໄວ້ກ່ອນເນາະ. ຖ້າກິນໝົດແລ້ວ ດຽວຊິມາຖ່າຍຕອນທ້າຍ ຖ່າຍຫຸ່ນ ຖ່າຍຫຸ່ນເອົາລົງ.